ມື້ນີ້ກໍໂມເຂົ້າຮຽບຮ້ອຍເນາະ ໃຊ້ເວລາໂມປະມານ 20 ປາຍນາທີນີ້ແຫຼະ ໄດ້ເຂົ້າປະມານ 24 ເປົາ. ດຽວນີ້ເຮົາກໍຍົກຂຶ້ນລົດເພື່ອທີ່ຈະຂົນກັບບ້ານ. ອັນນີ້ກໍລົດໂມ ລົດໂມເຂົ້າ ແລ້ວກໍອັນນີ້ກໍບໍ່ໄດ້ແຕ້ມທີ່ຈະຕາງເຂົ້າກັບບ້ານເນາະ. ໄດ້ທັງໝົດກໍ 24 ເປົາ ແລ້ວກໍຍັງບໍ່ໝົດເທື່ອ ເພາະວ່ານາມັນກວ້າງ. ວັນກ່ອນຫັ້ນເຮົາໂມໄດ້ 58 ເປົາ ແລ້ວກໍມື້ນີ້ມາໂມໄດ້ 24 ແລ້ວກໍຍັງເຫຼືອນີ້ອີກປະມານເຄິ່ງໜຶ່ງ ໜ້າຈະປະມານ 40 50 ເປົານີ້ແຫຼະ ຍັງບໍ່ໄດ້ກ່ຽວເທື່ອ. ອັນນີ້ເຮົາໂມສຳລັບທີ່ເຮົາກ່ຽວມື້ນີ້ ແລ້ວກໍຂົນກັບເຮືອນເນາະ. ກໍຝາກ FC ເດີ ຂອງສະໄປເລີ Channel ມາກົດໄລກົດແຊໃຫ້ແດ່ ໃນການໃຊ້ຊີວິດແບບຊາວໄຮ່ຊາວນານີ້ແຫຼະ ຊ່ວງເກັບກ່ຽວເຂົ້າ ແລ້ວກໍມາໂມ ມາຕອບແຮງ ມາເອົາແຮງເດີ ແລ້ວກໍມາຊ່ວຍກັນ ໝູ່ເພື່ອນ ແລ້ວກໍເປັນພີ່ນ້ອງກັນມາຊ່ວຍກັນ ປະມານນີ້ແຫຼະ. ກໍຝາກກົດໄລກົດແຊໃຫ້ແດ່ເດີ. ຄລິບໜ້າເຈີກັນໃໝ່.